ສາວແມ່ຄ້າ ຊື່ເດີ ສາວແມ່ຄ້ານີ້ ຊົມພູ. ຮະ? ຊົມພູ. ສາວຊົມພູ ນ້ອງຊົມພູພີ່ນ້ອງ. ເພິ່ນເລີຍຢູ່ເກີຢູ່ໄກເນາະ ມາທ່ຽວພະເຈົ້າອົງແສນ ພາຍນາເຕີເນາະ ຫຼືວ່າມາທ່ຽວຖ້ຳປ່ອງ ກາບໄຫວ້ຂໍພອນພະທາດນາງຫຼ້າ ພີ່ນ້ອງ ແວ່ກິນເຂົ້າກິນນ້ຳ ກິນປາອາຫານເພິ່ນໄດ້ເນາະ. ສາວຊົມພູຍິນດີຄອຍບໍລິການເນາະ ຕ້ອນຮັບສະເໝີ ຕ້ອນຮັບສະເໝີເລີຍພີ່ນ້ອງ. ສາວຜູ້ໄທຍິ້ມຫວານເນາະ ບ້ານທາດນາງຫຼ້າພີ່ນ້ອງເອີຍ. ຝູງນົກຍ່າງທຸກຄົນເນາະ ໂອ້ ຫຼາຍໆເນາະ ບິນແຊວໆເນາະ. ບັນຍາກາດຍາມແລງນະ ມາຫາກິນປູກິນປາກິນຫອຍເນາະ ຄຸນ. ງາມຫຼາຍນະທຸກຄົນນະ. ແຖວບ້ານທາດນະ ມັນຈະມີຄອງລະບາຍນ້ຳນະທຸກຄົນນະ ເນາະ ເພາະວ່າມັນມີຫົວພາຍນາເຕີມາເນາະ. ນີ້ ປູນົກຍ່າງ ພີ່ນ້ອງທຸກຄົນ ມັນມາກິນປູກິນປາກິນຫອຍເນາະ ທຸກຄົນເນາະ. ນ້ຳນີ້ຈະໃສຕະຫຼອດ ຕະຫຼອດແລ້ງຕະຫຼອດຝົນເລີຍທຸກຄົນ. ທົ່ງນາຍາມແລ້ງນະທຸກຄົນ ເຂດນີ້ເນາະ. ເຮັດໄຮ່ເຮັດນາແລ້ວພີ່ນ້ອງເອີຍ. ຊົມຝູງນົກຍ່າງເນາະ ຍາມຄ່ຳເນາະ ຍາມແລ້ງພີ່ນ້ອງ ລົງມາຫຼາຍໆ ມັນຫາຢູ່ຫາກິນເນາະ. ທົ່ງນາແຄມຜານະທຸກຄົນນະ. ບັນຍາກາດຍາມແລ້ງງາມໆເນາະ. ໂອ້ ຝູງນົກຍ່າງຫຼາຍໆພີ່ນ້ອງ. ນີ້ພີ່ນ້ອງ ອັນນ້ຳນີ້ມັນໄດ້ປະໂຫຍດຫຼາຍຢ່າງເນາະ ໄຫຼມາແຕ່ຫົວພາຍນາເຕີນີ້ ເຂົາຈະມາຊັກເຄື່ອງ ຊັກຜ້າຫຍັງຕ່າງໆເນາະ ຫຼາຍອັນຫຼາຍຢ່າງນະນີ້ເນາະ. ເຮັດກ້າເຮັດບຸງ ເຮັດໄຮ່ເຮັດນາ ຍາມລະດູແລ້ງລະດູຝົນກໍໄດ້ໝົດນີ້ເນາະ ບໍ່ ສະດວກສະບາຍເນາະ. ນີ້ກໍມາຊັກເຄື່ອງນີ້ສະບາຍ ໄຫຼໄປເລີຍນະທຸກຄົນນະ. ແຕ່ຮ້ານຂາຍເຝີເນາະ ຮ້ານຂາຍເຝີບ້ານທາດ ພີ່ນ້ອງທຸກຄົນ ຜູ້ໃດຢູ່ເຄີຢູ່ໄກເນາະ ໄປກາຍມາກາຍມາ ກາບໄຫວ້ຂໍພອນພະທາດນາງຫຼ້ານີ້ ກິນເຝີນຳຜູ້ສາວໄດ້ເນາະ ຮ້ານຜູ້ສາວລະບາດນີ້ ເປັນຜູ້ສາວບໍ່? ຊົມວິວພ້ອມໄດ້ພີ່ນ້ອງ ບັນຍາກາດເນາະ ລຽບແຄມຜາເນາະ ຮ້ານເຝີແຄມຫຸບເຂົານະທຸກຄົນ ນີ້ ເປັນຜານີ້ເນາະ ເສັ້ນທາງກໍໄປມາຮອດສະດວກສະບາຍໃນລະດູແລ້ງລະດູຝົນນີ້ ເປັນຜາເນາະທຸກຄົນເນາະ ສະບາຍ. ຄ່ຳແລ້ວເນາະ ມື້ນີ້ບໍ່ມີຄົນເຂົ້າຮ້ານແລ້ວ ມື້ວານນີ້ຫຼາຍໆ. ສ່ວນຫຼາຍຈຸລະເບີດຊຸດດຳເນາະ ມາກິນເນາະ. ຂອບໃຈ ຂອບໃຈຫຼາຍໆ ສາວແມ່ຄ້າຄົນງາມ. ມາແວ່ອຸດໜູນເພິ່ນໄດ້ພີ່ນ້ອງເອີຍ ມີເຂົ້າເປະເຂົ້າເຝີເນາະ ຕຳຫຍັງກໍມີບໍ່? ມີຄົບໝົດເລີຍພີ່ນ້ອງເອີຍ ສະດວກສະບາຍເນາະ. ສາວແມ່ຄ້າຍັງຮຽນຢູ່ບໍ່ນີ້? ຮຽນຢູ່ຫ້ອງເລີຍນີ້ ມ.4 ຫ້ອງ ມ.4 ມ.4 ເນາະ ບໍ່ແມ່ນອາຍຸ 13 14 ປີນີ້ບໍ່? 15 15 ປີ ຢູ່ຫ້ອງ ມ.4 ພີ່ນ້ອງທຸກຄົນເນາະ. ສາວແມ່ຄ້າ ຊື່ເດີ ສາວແມ່ຄ້ານີ້ ຊົມພູ. ຮະ? ຊົມພູ. ສາວຊົມພູ ນ້ອງຊົມພູພີ່ນ້ອງ. ຜູ້ໃດຢູ່ເກີຢູ່ໄກເນາະ ມາທ່ຽວພະເຈົ້າອົງແສນ ພາຍນາເຕີເນາະ ຫຼືວ່າມາທ່ຽວຖ້ຳປ່ອງ ກາບໄຫວ້ຂໍພອນພະທາດນາງຫຼ້າ ພີ່ນ້ອງ ແວ່ກິນເຂົ້າກິນນ້ຳ ກິນປາອາຫານເພິ່ນໄດ້ເນາະ ທີ່ແຄມມັນນັ້ນເລີຍນະພີ່ນ້ອງ ມີນ້ຳຫົວພາຍນາເຕີໄຫຼຜ່ານເລີຍເນາະ ຮ້ານເພິ່ນນີ້ເນາະ. ສະດວກສະບາຍ ສາວຊົມພູຍິນດີຄອຍບໍລິການເນາະ ຕ້ອນຮັບສະເໝີ ຕ້ອນຮັບສະເໝີເລີຍພີ່ນ້ອງ. ສາວຜູ້ໄທຍິ້ມຫວານເນາະ ບ້ານທາດນາງຫຼ້າ ພີ່ນ້ອງເອີຍ ຜູ້ໃດ ບໍ່ເຄີຍຢູ່ໄກມາສຳຜັດຕົວຈິງເພິ່ນໄດ້ເນາະ. ເຮັດຢູ່ເຊີ ຢູ່ບ້ານເຮົານີ້ບໍ່? ແກ້ວວິໄລ. ມັນແກ້ວວິໄລ ເຂົາບໍ່ທັນເສັງຢູ່ບໍ່ນີ້? ເສັງ ກຳລັງເກັບເສັງ. ເຂົາເສັງແລ້ວພຸ້ນແຫຼະ ຊຸມເຈົ້າຈັ່ງໄດ້ເສັງເນາະ. ວ່າວັນທີ ທິດໜ້າບໍ່? ເດືອນ 6 ພຸ້ນແຫຼະເນາະ. ຢ້ານເດືອນ 6 ຕົ້ນເດືອນ 6. ເດືອນ 6 ເດືອນ 6 ເສັງ. ເອົາໃຫ້ໄດ້ທີໜຶ່ງໂລດເດີ. ຈັກໄດ້ຈັກບໍ່. ກຳລັງຮ່ຳກຳລັງຮຽນເນາະ. ສາວຊົມພູພີ່ນ້ອງກຳລັງຮຽນຢູ່ ເພິ່ນກະໄດ້ເວລາວ່າງກະຂາຍເຄື່ອງຊ່ອຍອີ່ແມ່ບໍ່? ຄອບຄົວກະຫຼາຍຄົນເຕີບບໍ່ຢູ່ໃນເຮືອນນະ? ຫ້າຄົນ. ມີຫ້າຄົນ ໄປຮຽນກະມີ ຍັງນ້ອຍຢູ່. ຍັງນ້ອຍຢູ່ ເຈົ້າລູກກົກເລີຍ. ຜູ້ສາວທັງໝົດ ນ້ອງສາວທັງໝົດບໍ່? ຜູ້ສາວ. ນ້ອງສາວທັງໝົດເລີຍພີ່ນ້ອງ ນ້ອງຊົມພູເນາະ. ບ້ານລາວນີ້ມີພູມີຜານະ ມີພູເຂົາໄວ້ຊົມທິວທັດທຳມະຊາດພີ່ນ້ອງ ເພື່ອຢູ່ເຄີຢູ່ໄກເນາະ ພີ່ນ້ອງຝັ່ງໄທຝັ່ງລາວ ຕ່າງປະເທດ ໄປກາຍມາກາຍ ມາແຕ່ຂ້າມມຸກດາຫານເນາະ ຂົວສະພານມຸກດາຫານ ມາຮອດເມືອງວິລະ ຮອດຈຸດຊຸມເມືອງວັງເນາະ ຮອດບ້ານອັນທາດນາງລາວພີ້ພີ່ນ້ອງ 200 ປາຍກວ່າກິໂລພີ່ນ້ອງ ໃຊ້ເວລາພຽງແຕ່ເຄິ່ງມື້ເນາະ ຖ້າແລ່ນລົດຊ້າ 40-50 ເນາະພີ່ນ້ອງ. ໄປກັບກໍໄດ້ພີ່ນ້ອງ ສະຫວັນນະເຂດນີ້ເນາະ ສະດວກສະບາຍພີ່ນ້ອງ ມາທ່ຽວມາຊົມເນາະ ໃນລະດູແລ້ງນີ້ມາສະບາຍເນາະ ບ້ານເຮົານີ້ເນາະ. ທາງມັນກະ ບ່ອນມີທາງຍ່າງກໍມີ ເພິ່ນກໍກຳລັງປົວແປງເນາະ ບ້ານເມືອງກໍມີການພັດທະນາທຸກມື້ນີ້. ຈົບແລ້ວ ຄວາມຝັນຈະໄປເຮັດຫຍັງ? ຈະເປັນຕຳຫຼວດ. ຈະເປັນຕຳຫຼວດ. ເດີ ໄປກວດເພິ່ນເດ້ ກວດໃຈຜູ້ບ່າວ. ຫາເລາະຈັບຜູ້ບ່າວເນາະ. ຫາເລາະຈັບຜູ້ບ່າວເນາະ ໂດຍສະເພາະຜູ້ບ່າວຄົນນັ້ນຫຼາຍໃຈ. ຫຼາຍໃຈເຮັດກໍຈັບ. ໂອ້ ມາສຳຜັດຕົວຈິງມື້ນີ້ພີ່ນ້ອງ ສາວແມ່ຄ້າຕາຫວານເນາະ ຢູ່ບ້ານທາດນະພີ່ນ້ອງ ສາວຜູ້ໄທເມືອງວັງ ຕົ້ນກຳເນີດເມືອງວັງ ພີ່ນ້ອງເພີມາເນາະ. ສ່ວນຫຼາຍກະວັນສິນວັນພະນີ້ເນາະ ພີ່ນ້ອງມາຫຼາຍ ມາທ່ຽວມາຊົມເນາະ ມາກາບໄຫວ້ຂໍພອນພະທາດນາງລາວພີ່ນ້ອງ. ທີ່ບ້ານລາວນີ້ເນາະ ມີບ່ອນຂາຍດອກໄມ້ທູບທຽນເນາະ ເປັນການອັນໂມທະນາເຮັດບຸນໄປພ້ອມເນາະ. ເຈົ້າກະສູ່ໄປຢູ່ບໍ່ ບຸນບັ້ງໄຟບັ້ງເລີນີ້ມ່ວນບໍ່? ມາບໍ່ທັນ. ມ່ວນຂະໜາດເລີຍເນາະ ຄົນຫຼາຍ ຄົນຫຼາຍບໍ່? ຫຼາຍ. ເຈົ້າກໍໄປຖືນານແຂງຄານຟ້ອນນຳເຂົາບໍ່? ໄປຟ້ອນນຳໂຮງຮຽນ ໂຮງຮຽນນະຄອນ. ຟ້ອນໄດ້ທີໜຶ່ງບໍ່? ບໍ່ໄດ້ປະກວດກັນບໍ່? ບໍ່ໄດ້ປະກວດເນາະ ມີແຕ່ຟ້ອນຊື່ໆເນາະ. ເພິ່ນໃຫ້ລາງວັນຫຍັງຄ່າຟ້ອນນະ? ບໍ່ໄດ້ ບໍ່ໄດ້ ມີແຕ່ຮ່ວມແຮງສາມັກຄີ ມ່ວນ ມ່ວນຢ່າງດຽວ. ເຈົ້າກໍອາບນ້ຳໃນຄອງນີ້ບໍ່? ອາບແຕ່ຜູ້ອາບເນາະ ເຫັນເຂົາອາບແຊ່ໆເລີຍທາງເທິງນະ. ເດັກນ້ອຍ ຊຸມເດັກນ້ອຍເຂົາ ຊຸມນັ້ນຫຼາຍຄົນເນາະ. ສ່ວນມາກຂ້ອຍມີເປັນຕາອາບແລ້ວ. ຄັນອາບ ອາບເທິງ ເປັນຕາອາບ. ມີແຕ່ໃຊ້ໄດ້ເນາະ ສ່ວນຫຼາຍເຂົາໃຊ້ເນາະ. ຈັກໂຕ. ຂາຍກະປິ ຂາຍເຝີ ກ໋ວຍຕຽວຫຍັງນະ ຂາຍຕຳພີ່ນ້ອງ. ພີ່ນ້ອງຝັ່ງໄທຢາກມາຢ້ຽມມາຢາມເນາະ ຫຼືທາງອາເມລິກາກະມາໄດ້ເນາະ ສະບາຍເນາະ ບ້ານເຮົານີ້ເນາະ ເດີນທາງຮອດ. ຄັນຜູ້ບ່າວຝັ່ງໄທສົນໃຈເດ້ ຕິດຕໍ່ໃຫ້ເຈົ້າບໍ່? ມີກາເນາະ ມີກາ ມັນໄກໂພດເນາະ. ຢ້ານເຂົ້າໃຈບໍ່ລອຍເນາະ. ມາສຳພາດອັນສາວແມ່ຄ້າມື້ນີ້ພີ່ນ້ອງ ມາສຳພາດສາວແມ່ຄ້າເນາະ ທີ່ບ້ານທາດເນາະພີ່ນ້ອງ. ເພິ່ນກໍຮ້ານແບບເລັກໆນ້ອຍໆເນາະ. ແລ້ວກໍມີຫາກະຕັ້ງບໍ່? ກໍສະດວກສະບາຍຢູ່ເນາະ. ຍາມເຈົ້າໄປໂຮງຮຽນນີ້ໃຊ້ແມ່ບໍ່ຂາຍ? ແມ່ຂາຍແທນ ແມ່ຂາຍແທນເນາະ. ນາກະອ້ອມຮອບໃກ້ແຖວນີ້ເລີຍບໍ່? ນາເຂົານີ້ ນາເຂົາຢູ່ເຄືອເຮືອນນີ້ເລີຍ. ອັນນັ້ນນາເຂົາ ນາຂ້ອຍຢູ່ນານ້ຳຕູນ. ນາຫຍັງເກາະ? ນາຂ້ອຍຢູ່ນາທົ່ງຕູນພຸ້ນ ທາງໄປພຸ້ນ. ນາທົ່ງຫຼວງບໍ່? ນາທົ່ງຕູນ ນາທົ່ງຕູ. ທາງໄປຖ້ຳປ້ອງພຸ້ນ ໄກເຕີບເນາະ. ມັນເປັນໜ້າເພງເນາະ ເວລາອັນເຂົາອັນ ຍາມຝົນຕົກຫຼາຍໆ ມັນກໍເປ້ງຕົກຢູ່ບໍ່ນ້ຳນະ ຄືເປັນເພງໄປເລີຍນະ. ຍາກເລີຍເນາະ ຄັນມັນເພງເນາະ. ນ້ຳບໍ່ໄດ້ຖ້ວມບໍ່? ນ້ຳຖ້ວມ ບໍ່ໄດ້ຖ້ວມ ບໍ່ໄດ້ຖ້ວມເນາະ. ແຖວນີ້ເດ້ ມັນເຄີຍຖ້ວມບໍ່ແຖວບ້ານ? ເອີ ບໍ່ເຄີຍເນາະ. ຖ້າຂ້ອຍເຮັດທາງຢາງມື້ນີ້ມັນບໍ່ໄດ້ຖ້ວມ ແຕ່ເກົ່າຊິຖ້ວມ. ເອີ ມັນກໍສະດວກສະບາຍເນາະ ກໍດີແຫຼະ ມັນໄດ້ຊົມວິວ ຈຸດຊົມວິວ ແລ້ວບ້ານຈະມີຈຸດພິເສດຫຼາຍຢ່າງເນາະ ໃຜກໍມາ ໜ້າມາທ່ຽວຊົມທຸກຄົນ. ບ້ານອັນນ້ອງຊົມພູນີ້ເນາະ. ມື້ໜ້າຊິມາແວ່ມາຢາມໃໝ່ເດີ ມາແວ່ກິນເຝີກິນກ໋ວຍຕຽວນຳເນາະ ເຂົ້າປຽກນຳເດີ. ຂອບອົກຂອບໃຈຫຼາຍໆ ຜູ້ສາວຄົນງາມເນາະ. ມາສຳຜັດຕົວຈິງໃນສາວຜູ້ໄທຍິ້ມຫວານ ພີ່ນ້ອງທຸກຄົນເລີຍ.